ະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຢ້ຽມຢາມສູນພັດທະນາ ແລະ ການບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົ່ວ. ໃນວັນທີ 18 ມີນາ 2026 ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ສະເດັດຢ້ຽມຢາມສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົ່ວ ໃຫ້ກຽດຕ້ອນຮັບໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນທີ່ກ່ຽວຂ້ອງສອງຝ່າຍ. ໂອກາດດັ່ງກ່າວ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວລາຍງານໂດຍຫຍໍ້ກ່ຽວກັບປະຫວັດຄວາມເປັນມາ ແລະ ຜົນສຳເລັດທີ່ພົ້ນເດັ່ນຂອງສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົ່ວ ເຊິ່ງໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 8 ເມສາ ປີ 1994. ໃນໂອກາດ ພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ສະເດັດມາຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຄັ້ງທຳອິດ. 32 ປີຜ່ານມາ, ສູນດັ່ງກ່າວເປັນສູນພັດທະນາກະສິກຳຄົບວົງຈອນ, ເປັນໂຄງການພະລາຊະດຳລິທີ່ໄດ້ຮັບຜົນສຳເລັດຫຼາຍດ້ານ ເຊັ່ນ ການກໍ່ສ້າງອ່າງເກັບນ້ຳຫ້ວຍຊອນ. ໂຄງການພະລາຊະດຳລິໄດ້ສ້າງພື້ນຖານໂຄງລ່າງອ່າງເກັບນ້ຳຫ້ວຍຊອນ ສາມາດເກັບນ້ຳໄດ້ປະມານ 2 ລ້ານກວ່າແມັດກ້ອນຕໍ່ປີ, ສະໜອງນ້ຳໃຫ້ເນື້ອທີ່ການຜະລິດຂອງຊາວກະສິກອນພາຍໃນແປດບ້ານອ້ອມຂ້າງ ປະມານ 580 ເຮັກຕາຕໍ່ປີ. ວຽກງານການພັດທະນາທີ່ດິນ ໄດ້ມີການຈັດການດູແລປັບປຸງດິນໃນພື້ນທີ່ການຜະລິດ, ມີການປູກ ແລະ ຂະຫຍາຍເບ້ຍຫຍ້າແຝກເພື່ອປ້ອງກັນດິນເຈື່ອນ, ຜະລິດຝຸ່ນບົ່ມຊີວະພາບ, ນ້ຳໜັກສະໝຸນໄພຕ່າງໆ. ວຽກງານປູກຝັງໄດ້ຂະຫຍາຍແນວພັນເຂົ້າ, ແນວພັນໄມ້ໃຫ້ໝາກ, ເຫັດ ແລະ ພືດຜັກຕ່າງໆ. ວຽກງານລ້ຽງສັດ ແລະ ການປະມົງໃນແຕ່ລະປີ, ສູນສາມາດຜະລິດລູກປາ, ລູກສັດນ້ຳ ແລະ ລູກສັດຕ່າງໆ ເພື່ອສະໜອງໃຫ້ແກ່ຊາວກະສິກອນໃນເຂດໂຄງການ, ບັນດາແຂວງຕ່າງໆ ແລະ ໄດ້ມີການຕອບຮັບຈາກສັງຄົມເປັນຢ່າງດີ. ວຽກງານການຊຸກຍູ້ສົ່ງເສີມຊາວກະສິກອນ ໄດ້ເອົາໃຈໃສ່ໃນການສ້າງຄອບຄົວຕົວແບບດ້ານການປູກຝັງລ້ຽງສັດ ແລະ ດ້ານການຜະລິດກະສິກຳແບບປະສົມປະສານ, ເຮັດໃຫ້ເຂົາເຈົ້າສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ສູງຂຶ້ນ. ວຽກງານການພັດທະນາບຸກຄະລາກອນ ໄດ້ເອົາໃຈໃສ່ຈັດຝຶກອົບຮົມໄລຍະສັ້ນ ໄລຍະຍາວ, ການສາທິດທົດລອງ, ການຖ່າຍທອດເຕັກນິກ ເຕັກໂນໂລຊີທາງດ້ານວິຊາການຕ່າງໆ, ພ້ອມທັງການຈັດທັດສະນະສຶກສາແລກປ່ຽນບົດຮຽນໃຫ້ແກ່ພະນັກງານປະຈຳສູນ, ສະຖານີ, ນັກຮຽນນັກສຶກສາ ແລະ ຊາວກະສິກອນໃນຂອບເຂດທົ່ວປະເທດໃນແຕ່ລະປີບໍ່ຫຼຸດ 1,500 ກວ່າຄົນ. ນອກຈາກນີ້ໄດ້ສົ່ງພະນັກງານວິຊາການຂອງສູນໄປຍົກລະດັບວິຊາສະເພາະໃນລະດັບຕ່າງໆ ທັງພາຍໃນ ແລະ ຕ່າງປະເທດ. ຜົນສຳເລັດຂອງໂຄງການຮ່ວມມືດັ່ງກ່າວ ໄດ້ຢັ້ງຢືນໃຫ້ເຫັນໝາກຜົນຂອງການພົວພັນຮ່ວມມືລາວ-ໄທ, ຊຶ່ງແມ່ນພະທ່ານໄກສອນ ພົມວິຫານ ແລະ ພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ໄດ້ຮ່ວມກັນວາງຮາກຖານອັນແໜ້ນໜາ ແລະ ມີວິໄສທັດອັນສະຫຼາດສ່ອງໃສ ໃຫ້ການຊ່ວຍເຫຼືອສ້າງຕັ້ງສູນທີ່ສຳຄັນແຫ່ງນີ້ຂຶ້ນມາ. ຕະຫຼອດໄລຍະເວລາ 32 ປີແຫ່ງການຈັດຕັ້ງປະຕິບັດວຽກງານຂອງສູນ, ທຸກພາກສ່ວນທີ່ກ່ຽວຂ້ອງທັງຝ່າຍລາວ ແລະ ໄທ ໄດ້ສຸມກຳລັງແຮງ ແລະ ຮ່ວມຈິດຮ່ວມໃຈໃນການປະກອບສ່ວນດ້ານສະຕິປັນຍາ ແລະ ທຶນຮອນເຂົ້າໃນການພັດທະນາສູນແຫ່ງນີ້ ດ້ວຍໄມຕີຈິດມິດຕະພາບ ແລະ ຄວາມຮັບຜິດຊອບສູງ. ສຳລັບທິດທາງແຜນການພັດທະນາຂອງສູນໃນຕໍ່ໜ້າ ແມ່ນສືບຕໍ່ສຸມໃສ່ພັດທະນາສູນແຫ່ງນີ້ໃຫ້ເປັນບ່ອນຮຽນຮູ້, ເປັນສູນຕົ້ນແບບທີ່ດີໃນການຜະລິດກະສິກຳ, ເພື່ອເປັນບ່ອນຖ່າຍທອດຄວາມຮູ້ທາງວິຊາການ ແລະ ເຕັກໂນໂລຊີທີ່ທັນສະໄໝ ໃຫ້ແກ່ຊາວກະສິກອນ, ກຸ່ມຜູ້ຜະລິດ, ນັກຮຽນຮູ້, ນັກສຶກສາ ແລະ ຜູ້ອື່ນໆໃນທົ່ວປະເທດ. ສືບຕໍ່ຊຸກຍູ້ສົ່ງເສີມການພົວພັນຮ່ວມມື ເພື່ອປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງຊາດລາວ-ໄທ ເວົ້າລວມ, ເວົ້າສະເພາະ ການພົວພັນຮ່ວມມືໃນດ້ານກະສິກຳໃຫ້ແໜ້ນແຟ້ນຍິ່ງໆຂຶ້ນ ເພື່ອໃຫ້ເປັນສັນຍະລັກແຫ່ງການຮ່ວມມືທີ່ດີລະຫວ່າງສອງປະເທດລາວ-ໄທ. ໃນໂອກາດແຫ່ງຄວາມເປັນສິລິມົງຄຸນນີ້, ທ່ານ ລິນຄຳ ດວງສະຫວັນ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ກໍຄືສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນຫ້ວຍຊົ່ວ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງຍິ່ງຕໍ່ໂຄງການຊ່ວຍເຫຼືອ, ຊຶ່ງເປັນໂຄງການພະລາຊະດຳລິທີ່ໄດ້ສ້າງປະໂຫຍດ ແລະ ບົດຮຽນອັນລ້ຳຄ່າໃນການພັດທະນາສູນແຫ່ງນີ້, ແລະ ຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ຈາກນັ້ນ ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ແລະ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ຢ້ຽມຊົມງານວາງສະແດງຜົນງານຂອງສູນ ແລະ ໂຄງການການກະເສດທິດສະດີແບບໃໝ່, ພ້ອມທັງໄດ້ຮ່ວມກັນປູກຕົ້ນໄມ້ ເພື່ອເປັນທີ່ລະນຶກໃຫ້ແກ່ສູນດັ່ງກ່າວອີກດ້ວຍ.